ສະບາຍດີ ມື້ນີ້ເຈີກັນເຊັ່ນເກົ່າເຊັ່ນເຄີຍເນາະ ຊິພາໄປເບິ່ງວັດຄືເກົ່າ. ວັດນີ້ແມ່ນວັດຈອມເພັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນເຮົາເອງເດີພີ່ນ້ອງເດີ. ວັດນີ້ກະເປັນວັດໜຶ່ງທີ່ມີຊື່ສຽງໂດ່ງດັງເດ້ເນາະ ໄປທາງແຖວວົງວຽນກິນາຍໂມນະ ເຂົ້າມາທາງຮ່ອມ 1 ກະໄດ້ ຫຼືຊິເຂົ້າມາທາງຮ້ານປີ້ງເປັດແອນນາກະໄດ້. ອັນນີ້ແມ່ນທາງເຂົ້າມາເນາະ ທາງຮ່ອມ 1. ໂອເຄ ໄປເຂົ້າໄປເບິ່ງກັນເລີຍ. ກໍຊິບໍ່ໄດ້ບັນຍາຍອີ່ຫຍັງຫຼາຍຢ່າງເນາະ ເພາະວ່າຂໍ້ມູນຄ່າວໆກໍມີແຕ່ຮູ້ແຕ່ວ່າ ວັດຈອມເພັດເພິ່ນກໍເປັນວັດໜຶ່ງທີ່ວ່າມີຊື່ສຽງຫັ້ນລະເນາະ ໄດ້ຍິນມາແຕ່ດົນແລ້ວ ຂ້າພະເຈົ້າກໍຫາກໍເຄີຍເຂົ້າມານີ້ແຫຼະ ກໍເລີຍລອງມາ ໄປເລາະເບິ່ງນຳກັນວ່າຊັ້ນຊະ. ເພິ່ນມີຮອຍອັນພະພຸດທະບາດເນາະ ມີຮອຍຕີນພະພຸດທະເຈົ້າວ່າຊັ້ນຊະ. ນີ້ເນາະຄືຈີນາຍໂມ ແມ່ນບໍ່? ແມ່ນຈີນາຍບໍ່? ໂຕບັກໃຫຍ່ ແຕ່ກ່ອນກໍເຫັນແຕ່ໃນຮູບຫັ້ນແຫຼະ ຢູ່ວັດນີ້. ເອົ້າ ວັດໃດ ວັດໃດວະ ນຳຫາ ທີ່ແທ້ແມ່ນຢູ່ວັດນີ້ນີ້ເອງນະ. ມາພົບກັບຊ່ອງນີ້ກໍຊິພາໄປເບິ່ງແຕ່ວັດແຕ່ວາແຫຼະເນາະ ເຂົ້າວັດເຂົ້າວາ ຫາເລາະ ຫຼືວ່າເບິ່ງຖະໜົນຫົນທາງໄປຊີ້ ຫຼືວ່າຜູ້ໃດມີບ່ອນໃດທີ່ແນະນຳດີໆ ວັດດີໆເນາະ ວັດດັງໆ ຈັ່ງຊີ້ ຢາກໃຫ້ໄປຖ່າຍໃຫ້ເບິ່ງ ກໍຊິໄປເນາະ ຊິພະຍາຍາມຊອກຫາ ຊອກໄປໃຫ້ໄດ້. ອັນນີ້ແມ່ນທາດເນາະ ທີ່ເພິ່ນສ້າງກວມຮອຍພະພຸດທະບາດ. ເວົ້າງ່າຍໆ ພາສາຊາວບ້ານກໍຄືຮອຍຕີນຫັ້ນແຫຼະເນາະ ຮອຍຕີນພະພຸດທະເຈົ້າ. ເບິ່ງນຳກັນວ່າຊິມີຫຍັງຢູ່ຫັ້ນ. ນີ້ກະຮູບກາທຳມະຈັກ. ໄມ້ເພິ່ນແກະສະຫຼັກເນາະ ເປັນ ມີລາຄາແພງເດ້ນີ້ໄມ້ນີ້ ກໍບໍ່ຮູ້ຄືກັນວ່າໄມ້ອີ່ສັງ. ເອົາ ມາວັດມາວາກໍມີແຕ່ຂໍພອນນະເນາະພີ່ນ້ອງເນາະ ດຳນຶກໃນຈິດໃນໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄວາມມຸ່ງມາດປາດຖະໜາເບິດທຸກຜູ້ທຸກຄົນ. ຄືຂ້າພະເຈົ້ານີ້ຖ່າຍໄປນຳກໍຄິດໄປນຳນະເນາະ ນອບນ້ອມເຖິງຄຸນພະສີລັດຕະນະໄຕ ຄິດເຖິງຄຸນຄູບາອາຈານ ແກ້ວສາມປະການ ຄຸນພໍ່ຄຸນແມ່ ຫຼາຍຢ່າງ. ເຂົ້າມາໃນວັດໃນວານີ້ກະຈິດໃຈເບີກບານມ່ວນຊື່ນ ແລ້ວກະອົບອຸ່ນເນາະ ເຢັນເຍືອກເຢັນ. ເຖິງວ່າອາກາດຊິຮ້ອນກະຢ່າ ແຕ່ວ່າກະເຢັນເນາະ ໃນຈິດໃນໃຈມັນເຢັນເດ້ ຮ່າງກາຍກະເຢັນນຳ. ເອົາພາໄປເລາະເບິ່ງຕ່າງໆ ເບິ່ງກຸຕິວິຫານ ເບິ່ງສາລາໂຮງທຳຊັ້ນແຫຼະເນາະ ເບິ່ງລິງລາຍ ລວດລາຍທີ່ເພິ່ນແກະສະຫຼັກຊີ້ນະ ເປັນລາຍລາວ. ສ່ວນຫຼາຍແຕ່ລະວັດທີ່ເຮົາເຫັນມາ ເຮົາຊິເຫັນເປັນ ເພິ່ນມັກຈະເອົາສີຄຳນີ້ເນາະ ທາ ໃສ່ຕົກແຕ່ງຫໍກ້ອງບໍ ສາລາບໍ ສິມບໍຊີ້ ຈະເຫັນເປັນສີຄຳເປັນສ່ວນຫຼາຍ. ຢູ່ບ່ອນນີ້ແມ່ນກຸຕິເພິ່ນບໍເນາະ ຂ້າງໃນນະ ເພິ່ນຈະລ້ຽງປາອີກໄດ໋ນີ້. ນີ້ຄືອ່າງປາ ເປີດໄວ້ເບິດມື້. ເພາະ ພໍ່ອອກແມ່ອອກເນາະ ຜູ້ໃດຢາກທຳບຸນທຳທານ ຢາກມາເກືອປູເກືອປາຊີ້ນະ ກະໜ້າຈະມາເກືອໄດ້ ຊື້ຫົວອາຫານມາ. ວັດຈອມເພັດບ່ອນນີ້ກະຖືວ່າເປັນວັດໜຶ່ງອີກແລ້ວເນາະ ທີ່ວ່າກວ້າງໃຫຍ່ ດຽວຊິພາຍ່າງເລາະໄປເບິ່ງເບິດທຸກບ່ອນ. ອັນນີ້ເພິ່ນກະລ້ຽງປາຄືກັນ. ບໍ່ຄ່ອຍເຫັນຄູບາອາຈານເນາະ ເພາະວ່າຕອນນີ້ອາດຈະເປັນເວລາທີ່ເພິ່ນພັກຜ່ອນ ເພາະວ່າຕອນນີ້ຖ່າຍວິດີໂອຢູ່ນີ້ກະປະມານຊ່ວງທ່ຽງ 12 ໂມງ 1 ໂມງນີ້ລະ ເພິ່ນອາດຈະໄປ ບາງອົງເພິ່ນເຂົ້າໂຮງຮ່ຳໂຮງຮຽນເນາະ ເພິ່ນໄປໂຮງຮຽນຊີ້ ບາງອົງເພິ່ນກະພັກຜ່ອນ. ແຕ່ວ່າໄດ້ຍິນສຽງເຂົາເຈົ້າເຮັດວຽກຢູ່ທາງເບື້ອງຂ້າງຫຼັງພຸ້ນ ເພິ່ນກຳລັງສ້າງອີ່ຫຍັງເດ ລອງຈັກໜ່ອຍໄປເບິ່ງນຳກັນເນາະ. ອັນນີ້ກະເປັນຫໍໜຶ່ງ. ດຽວເຮົາຍ່າງມາທາງດ້ານຫຼັງນຳກັນ. ຢູ່ເບື້ອງຊ້າຍມືເປັນສາລາໂຮງທຳເນາະ, ເບື້ອງຂວາມືອັນນີ້ເປັນພະພຸດທະຮູບປາງ ເອີ້ນວ່າຕອນເພິ່ນນອນນະເນາະ, ປາງບັນທົມ. ໃຫຍ່ອີ່ຫຼີໃດ໋ພີ່ນ້ອງ ໃຫຍ່ອີ່ຫຼີໃດ໋ ມາເຫັນກັບຕາຕົວເອງນີ້ ໂອ້ ບໍ່ແມ່ນຍາວເປັນ 20 30 ແມັດພຸ້ນບໍ? ເພິ່ນສ້າງຍິ່ງໃຫຍ່ອີ່ຫຼີເນາະ. ໂອ້ຍ ຍາວເດ້. ນີ້ເພິ່ນກຳລັງສ້າງໃໝ່ ສົງໄສໜ້າຈະເປັນຫ້ອງນ້ຳ. ອັນນີ້ເບື້ອງທາງຫຼັງເນາະ ເບື້ອງທາງຫຼັງ ທາງຫຼັງພັດທະສິມມາ. ອັນນີ້ແມ່ນສິມເພິ່ນ ແຕ່ວ່າເປັນສິມໃຫຍ່ເນາະ ລັກສະນະແບບເພິ່ນຕໍ່ອອກມາ. ນີ້ເພິ່ນຂຽນວ່າຫຍັງນີ້? ໃຜຢາກຮູ້ກໍຢຸດວິດີໂອອ່ານເບິ່ງເນາະ. ຢູ່ໃນຫຼັງ ຢູ່ໃນສິມ ເພິ່ນກະຊິແຕ້ມຮູບພະເວດເນາະ ໜ້າຈະແມ່ນຮູບພະເວດສັນດອນ ແຕ່ລະປາງ ແຕ່ລະສາກ ແຕ່ລະສາກ ແມ່ນລະເນາະ. ແຕ່ກ່ອນຢູ່ບ້ານເຮົາລະແມ່ນເພິ່ນຈະແຕ້ມໃສ່ຜ້າຍາວໆເນາະ ຜ້າພະເວດ ແລ້ວກະຢູ່ວັດເພິ່ນກະຊິແຕ້ມຮູບເລື່ອງພະເວດສັນດອນນີ້ແຫຼະ ໄວ້ໃນສາລາໂຮງທຳ. ຂໍພອນເອົາເດີພີ່ນ້ອງເດີ. ຂໍໃຫ້ສິ່ງສັກສິດທັງຫຼາຍທັງປວງເນາະ ຈົ່ງຄຸ້ມຄອງປົກປ້ອງພໍ່ແມ່ ອ້າຍເອື້ອຍນ້ອງເບິດທຸກຜູ້ທຸກຄົນເນາະ ທີ່ເບິ່ງຄລິບນີ້. ຜູ້ທີ່ເບິ່ງຄລິບນີ້ກໍຂໍໃຫ້ຄືໄດ້ເຂົ້າມາຢູ່ໃນວັດຕົວຈິງເດີ. ໃຫ້ໄດ້ບຸນໄດ້ກຸສົນນຳກັນເນາະ. ເຂົ້າມາວັດ ບໍ່ໄດ້ເຂົ້າໄປຕົວຈິງ ໄດ້ເບິ່ງພາບ ໄດ້ເບິ່ງວິດີໂອນີ້ກະໃຫ້ເປັນບຸນເປັນກຸສົນນຳກັນ. ນີ້ຫໍກອງ ຫໍກອງ ຫຼືວ່າຫໍລະຄັງ. ອັນນີ້ເປັນສິມນັ້ນແຫຼະ ໜ້າຈະເປັນພັດທະສິມມາເພິ່ນ ເພາະວ່າເພິ່ນຕໍ່ອອກທາງຂ້າງ ແລ້ວມັນຈະໃຫຍ່ ເພື່ອຮອງຮັບພະສົງແຫຼະເນາະ ໃນຍາມຊ່ວງເຂົ້າພັນສາ ເພິ່ນຈະມາເຮັດພິທີລົງອຸໂບສົດສັງຄະກຳ ມາເຕົ້າໂຮມສົງ ພິ່ນຈຳເປັນຕ້ອງໄດ້ຕໍ່ອອກມາເນາະ ເຮັດເປັນໃຫຍ່ໆ. ນີ້ທາງໜ້າຂອງສິມ ມັນກະຊິແຕ້ມພາບຂອງພະພຸດທະເຈົ້າເນາະ ສາດສະດາຂອງພວກເຮົາຫັ້ນແຫຼະ. ກະຊິພາຍ່າງເບິ່ງທາງຂ້າງ. ຫຼາຍຄົນກະຊິເຄີຍມາເນາະ ຫຼາຍຄົນກະຊິບໍ່ຮູ້ບໍ່ເຫັນ ເຄີຍໄດ້ຍິນແຕ່ຊື່ຈັ່ງຊີ້ ກະເບິ່ງເອົາໄວ້ເນາະ. ນີ້ເດີຄືວັດຈອມເພັດ ວັດຈອມເພັດໃຕ້ບໍ ຫຼືເໜືອນີ້ແຫຼະ. ເພາະວ່າມັນມີສອງບ່ອນເດ້ເນາະ ວັດຈອມເພັດ ເຫັນມີວ່າໃຕ້ ຕ້ອງມີວັດເໜືອ ຕ້ອງມີເໜືອແຫຼະ. ນີ້ແມ່ນເບື້ອງທາງຂ້າງ ທາງເສັ້ນນີ້ແມ່ນເຮົາ ຖ້າເຮົາໄປທາງນີ້ເນາະ ນີ້ໄປບ່ອນເຮົາເບິ່ງໄປນີ້ ກະອອກໄປບ່ອນແຖວຮ້ານປີ້ງເປັດແອນນາ. ເອົາ ຢູ່ເທິງສິມກະຊິມີປະມານນີ້ເນາະ ແລ້ວເຮົາຄ່ອຍລົງໄປຂ້າງລຸ່ມ ແລ້ວກະຄິດວ່າເບິດແຫຼະ ບ່ອນຈະຖ່າຍຢູ່ໃນວັດເນາະ ມັນກະມີປະມານນີ້ ເບິ່ງຄ່າວໆປະມານນີ້. ກະຄືເກົ່າເນາະ FC ທັງຫຼາຍເບິດທຸກຄົນ ຜູ້ໃດຕິດຕາມແລ້ວກະກົດແຊກົດໄລໃຫ້ແດ່ເນາະ ຜູ້ທີ່ຍັງບໍ່ທັນຕິດຕາມກະກົດໄລກົດແຊໃຫ້ແດ່ ກົດຕິດຕາມໄປພ້ອມ ເພື່ອໃຫ້ຄົນຖ່າຍຄລິບນີ້ມີກຳລັງໃຈແຫຼະເນາະ. ເອົາ ໂຊກດີມີໄຊເດີ ຢູ່ດີມີແຮງເບິດທຸກຜູ້ທຸກຄົນ ພີ່ນ້ອງປ້ອງປາຍເຮົາ. ສາທຸ ໂຊກດີ.